ປ ບັດນີ້ຫັ້ນ ໄປຫາກໍ່ຜິດໝົດກັບຄົນຂ້າງເຮືອນຂ້າງຊານນີ້. ອ້າວ ຊິໄປກໍ່ຜິດເຂົາເຮັດຫຍັງແມ່? ກໍໄປກໍ່ຜິດຫັ້ນແຫຼ້ວ ຂອງເຮົາຖືກເລກຫົກໂຕ ເຮົາລວຍແລ້ວລູກ. ລວຍ ກໍຄືຊິໄປກໍ່ຜິດໝູ່? ຄັນບໍ່ໄປກໍ່ຜິດເຂົາ ເຂົາຮູ້ວ່າເຮົາຖືກເລກ ເຂົາກໍມາຂໍ ແຕ່ວ່າຢ່າສຸໂງ່ຫຼາຍລູກເອີຍ. ເຈົ້າຖືກເລກນີ້ ເຈົ້າລວຍແລ້ວນີ້ ເຈົ້າກໍຊິເປັນປານນີ້ພຸ້ນບໍ? ເອີ ແລ້ວເປັນຫຍັງ? ຄົນລວຍເຮັດຫຍັງບໍ່ໜ້າກຽດດອກ. ໂອ້ຍ ເຈົ້າກໍໂພດ ເຈົ້າບໍ່ຄິດເຫັນຕອນເຈົ້າທຸກເຈົ້າຍາກບໍ? ໃຜຊວນຊູ້ເຈົ້າ? ກໍມີແຕ່ຂ້ອຍແຕ່ວ່າຊວນຊູ້ເອົາເຈົ້າຫັ້ນ. ຜູ້ຂີ້ນີ້ ອັນເສດເງິນເສດຜັກເສດຊີ້ນທີ່ເຈົ້າໃຫ້ຫັ້ນ ຂ້ອຍບໍ່ໄດ້ປຶ້ມດອກ. ຕໍ່ໄປນີ້ເຈົ້າບໍ່ຕ້ອງມາຫຍຸ້ງກ່ຽວກັບຄອບຄົວຂ້ອຍ ບໍ່ຕ້ອງມາວົນກັບຜົວຂ້ອຍເດີ. ສະບາຍດີແມ່ສ່ຽວ. ອ້າວ ຈັ່ງໃດໝູ່ສ່ຽວຈ້ອຍ ໄດ້ອີ່ສັງມາຫັ້ນ? ໂອ້ຍ ບ້ານໃຕ້ເຂົາຂ້າໝູ ໄປປັ່ນໂພດນຳເຂົາມາ ກໍເລີຍເອົາມາໃຫ້ໜ້ອຍໜຶ່ງນີ້ ກັບຜັກຫວານນີ້ ພໍໄດ້ແກງ. ໂອ້ຍ ເອົາກໍເອົາໝູດິບມາໃຫ້ ຄືບໍ່ແກງແລ້ວກ່ອນ ຈັ່ງເອົາມາໃຫ້ຜູ້ສ່ຽວ? ໂອ້ຍ ຢ້ານເຮັດມາແລ້ວມັນບໍ່ຖືກປາກຫັ້ນດອກ. ອ່ະ ແມ່ສ່ຽວອ່ະ. ແຕ່ວ່າເທື່ອໜ້າຫັ້ນແກງແລ້ວຈັ່ງເອົາມາໃຫ້ເດີຜູ້ສ່ຽວເດີ. ເອີ ເທື່ອໜ້າຊິແກງມາໃຫ້ໂລດ. ນີ້ຄັນຊິແກງມາ ຢ້ານມັນບໍ່ຖືກປາກເຈົ້າ. ວ່າແຕ່ໝໍສ່ຽວໄປໃສຄືບໍ່ເຫັນ? ໂອ້ຍ ສ່ຽວຢູ່ຫັ້ນລົງຂອງຫາປາພຸ້ນ. ໂອ້ ດີແຫຼະ ຍອມຮັບເນາະ ໝໍສ່ຽວນີ້ດູໝັ່ນອີ່ຫຼີໃດ໋. ເດີແມ່ສ່ຽວເດີ ກັບກ່ອນເດີບັດນີ້ເດີ. ເອີ ຂອບໃຈເດີຜູ້ສ່ຽວ ຂອບໃຈເດີ. ໂອ້ຍເນາະ ຊິເຮັດໃຫ້ມັນສຸກມັນແຊບກ່ອນຈຶ່ງເອົາມາໃຫ້ກໍບໍ່? ຫ້ວຍ ດາດາ ມາແຕ່ໃສ ໄດ້ອີ່ສັງມານີ້? ມາແຕ່ຂອງ ອີ່ພໍ່ໃຫ້ເອົາປາມາໃຫ້ແມ່. ຫ້ວຍ ໄດ້ຫຼາຍບໍ່? ໂຕໃຫຍ່ບໍ່? ຫຼາຍພໍ່ສ່ຽວ ມີແຕ່ໂຕບັກໃຫຍ່ໆ. ໂອ້ ດີແລ້ວ ໄປໆ ເມືອເດີ ເອົາໄປໃຫ້ແມ່ເຈົ້າເດີ. ຈັ່ງໃດດາດາ ພໍ່ມຶງໄດ້ປາຢູ່ບໍ່? ໄດ້ແມ່ ມີແຕ່ໂຕບັກໃຫຍ່. ໂຫ ວ່າແຕ່ອີ່ຕາຈ້ອຍກາຍໄປມື້ກີ້ນີ້ບໍ່ເຫັນຕິ? ເຫັນແມ່ ລູກເອົາໃຫ້ລາວເບິ່ງຢູ່. ຫັ້ນເດ ສະແດງ ເອົາໃຫ້ເຂົາເບິ່ງເຮັດອີ່ສັງ? ຈັ່ງໃດເຂົາກໍມາຂໍ. ຂໍກໍປັນໃຫ້ເພິ່ນຕິແມ່ ປາບັກຫຼາຍໆໜຶ່ງ ຊິຂີ້ຖີ່ລາວເຮັດຫຍັງ? ພໍ່ສ່ຽວລາວກໍຊວນຊູ້ເຮົາຕະຫຼອດ. ໂອ້ຍ ອີ່ໃຈບຸນໃຫຍ່ ຈະແມ່ນມຶງໃຈດີຄືພໍ່ມຶງເນາະ ສະພໍລະຈະທຸກຮອດໆຄືແນວນີ້ຫັ້ນ. ແຕ່ວ່າປາມັນກໍຫຼາຍຢູ່ເດ້ແມ່ ພໍ່ກໍບອກໃຫ້ແບ່ງພໍ່ສ່ຽວຈ້ອຍແດ່. ເອີ ໃຫ້ມຶງຟັງຄວາມພໍ່ມຶງຫັ້ນ ສະພໍລະຈັ່ງບໍ່ທຸກໝົດເຮືອນຫັ້ນ. ໄປ ເຂົ້າເຮືອນ ອັດປະຕູປະຕ່າງໄວ້ດີໆ ຈັ່ງໃດເຂົາຊິມາຂໍ. ດາດາ ເຈົ້າເຝົ້າເຮືອນເດີ ແມ່ຊິອອກໄປຫາໝູ່. ອີກແຫຼະ ແມ່ຊິໄປຫຼິ້ນໄພ້ແມ່ນບໍ່? ແລ້ວມັນເປັນຫຍັງດຽວນີ້? ແມ່ບໍ່ອີ່ຕົນພໍ່ບໍ? ພໍ່ລະຕັ້ງໃຈຫາເງິນຫາຄຳດ້ວຍຄວາມຫຍຸ້ງຍາກ ຫາມາໄດ້ແມ່ກໍເອົາໄປຫຼິ້ນໄພ້ ລູກໂລດອີ່ຕົນພໍ່. ອີດາດາ ມຶງເປັນລູກຫຼືເປັນແມ່ກູດຽວນີ້ຫັ້ນ? ມຶງຊິມາສອນກູ? ລູກກໍບໍ່ໄດ້ສອນ ແຕ່ວ່າເຮືອນເຮົາບໍ່ໄດ້ຮັ່ງບໍ່ໄດ້ມີ ແມ່ເຮັດແນວນີ້ມີແຕ່ທຸກໄປໜ້າ. ມຶງບໍ່ຕ້ອງເວົ້າ ມຶງເປັນລູກກູແຕ່ວ່າ. ພຸ້ນ ໄປຫາລ້າງຖ້ວຍພຸ້ນ ໄປ. ຈົ່ມສ່ຳເປັນແມ່. ໂອ້ຍ ຕາຍແຫຼະ ໝົດໂຕເລີຍ. ເຮັດຈັ່ງໃດເດ ບັດຜົວຖາມຫາເງິນ. ມື້ນີ້ກໍຕັ້ງບໍ່ເຮັງບໍ່ໝານເວີຍ ຖືກເຂົານັອກອີກ. ສະບາຍດີພໍ່ສ່ຽວຈ້ອຍ. ໂອ້ຍ ວ່າຊິລົບກວນໜ້ອຍໜຶ່ງ ສາວດາດາຫັ້ນເພິ່ນບໍ່ສະບາຍ ຊິພາເພິ່ນໄປໂຮງໝໍ. ພໍມີໃຫ້ຢືມຢູ່ບໍ່ພໍ່ສ່ຽວ ຈັກ 4-5 ແສນນີ້ນາ? ເດີໆໆ ພໍ່ສ່ຽວ ເອົາມາໃຫ້ຢູ່ເຮືອນນີ້ເດີ. ຄັນຊິໄປເອົາກໍພັດບໍ່ມີໃຜເບິ່ງລູກ. ເອີໆໆ ພໍ່ສ່ຽວ ຂອບໃຈຫຼາຍໆ ຂອບໃຈຫຼາຍໆ. ແນ່ ເຫັນວ່າຊິບໍ່ມີເງິນ. ແມ່ໆ ລູກມີຂ່າວດີຊິບອກ. ຂ່າວດີອີ່ສັງລູກ? ລູກຊັກເຄື່ອງໃຫ້ພໍ່ ລູກເຫັນບິນເລກໃນຖົງສົ້ງອະ. ເອີ ຊິແມ່ນບິນເລກພໍ່ເຈົ້າຊື້ຕິຫັ້ນ. ແລ້ວມັນເປັນຫຍັງ? ມັນຖືກຕິແມ່ ມັນຖືກເບິດຫົກໂຕໂລດ. ເບິ່ງ ເອີ ແມ່ນອີ່ຫຼີຕິນີ້ ມັນຖືກໝົດຫົກໂຕເລີຍ ເລກອອກມື້ວານນີ້. ເຮົາລວຍແລ້ວເນາະແມ່ເນາະ ຖືກວ່າ 3000 ພຸ້ນ. ແມ່ນເດ້ເນາະ ໂອ້ ໄດ້ຕື້ສອງພຸ້ນ. ໄປບັດນີ້ຫັ້ນ ໄປຫາກໍ່ຜິດໝົດກັບຄົນຂ້າງເຮືອນຂ້າງຊານນີ້. ອ້າວ ຊິໄປກໍ່ຜິດເຂົາເຮັດຫຍັງແມ່? ກໍໄປກໍ່ຜິດຫັ້ນແຫຼ້ວ ຂອງເຮົາຖືກເລກຫົກໂຕ ເຮົາລວຍແລ້ວລູກ. ລວຍ ກໍຄືຊິໄປກໍ່ຜິດໝູ່? ຄັນບໍ່ໄປກໍ່ຜິດເຂົາ ເຂົາຮູ້ວ່າເຮົາຖືກເລກ ເຂົາກໍມາຂໍແຕ່ວ່າ. ຢ່າສຸໂງ່ຫຼາຍລູກເອີຍ. ມັນກ່ຽວຊະບໍ່ແມ່? ຄົນເຮົາຢູ່ນຳກັນ ຮັກແພງກັນ ມັນກໍດີແຕ່ວ່າ. ໂອ້ຍເນາະ ຈະແມ່ນມຶງຄືພໍ່ມຶງເນາະ. ໄປໆ ໄປຫາໜຶ້ງເຂົ້າພຸ້ນ. ກູຊິຫາເລາະກໍ່ຜິດຄົນ. ຈະແມ່ນມຶງໂງ່ເດ້ພໍ່ມຶງເນາະ. ສະບາຍດີແມ່ສ່ຽວ. ເອີ ມາອີ່ສັງ? ໂອ້ຍ ວ່າຊິເອົາເງິນມາໃຫ້ ເງິນໂຕເຈົ້າຂໍຢືມຫັ້ນເດ້ 500,000 ຫັ້ນ. ໂອ້ຍ ກະລາເງິນ 500,000 ກະຊິເອົາມາໃຫ້ຢືມ ບໍ່ຢືມດອກ ກະຈອກ. ເອົ້າ ແມ່ສ່ຽວຄືວ່າແນວນັ້ນ? ກະເຈົ້າເອງແຕ່ວ່າໂທຂໍຢືມນຳຂ້ອຍນີ້ ຂ້ອຍເອົາມາໃຫ້ນີ້. ແມ່ນບໍ່ ຊິເອົາເງິນມາໃຫ້ຂ້ອຍຢືມຫັ້ນ? ບໍ່ແມ່ນຮູ້ວ່າຜົວຂ້ອຍຖືກເລກຊິມາຂໍບໍ່? ອ້າວ ແມ່ນບໍ່? ໝໍສ່ຽວຖືກເລກບໍ່ຫັ້ນ? ໂອ້ຍ ຮູ້ແລ້ວຍັງຊິມາຖາມ ຢາກໄດ້ເດ້ຫັ້ນເນາະ. ບໍ່ ແຕ່ວ່າຈັ່ງໃດກໍດີໃຈນຳເດີ. ຖືກຈັກໂຕຫັ້ນ? ຖືກຫົກໂຕ ຖືກ 3,000 ຕື້ປາຍ. ໂທ້ ດີໃຈນຳເດີ ລວຍເລີຍເນາະບັດນີ້ເນາະ. ໂອ້ຍ ເວົ້າແລ້ວວ່າດີໃຈນຳເດີ ອິດສາເດ້ຫັ້ນເນາະ. ຫ້ວຍ ແມ່ສ່ຽວ ເຈົ້າເປັນອີ່ສັງດຽວນີ້ ສະມາເວົ້າກະແທກແດກດັນຂ້ອຍພິລຶກພິລຶມແທ້. ເຈົ້າຖືກເລກນີ້ ເຈົ້າລວຍແລ້ວນີ້ ເຈົ້າກໍຊິເປັນປານນີ້ພຸ້ນບໍ? ເອີ ແລ້ວເປັນຫຍັງ? ຄົນລວຍເຮັດຫຍັງບໍ່ໜ້າກຽດດອກ. ໂອ້ຍ ເຈົ້າກໍໂພດ ເຈົ້າບໍ່ຄິດເຫັນຕອນເຈົ້າທຸກເຈົ້າຍາກບໍ? ໃຜຊວນຊູເຈົ້າ? ກໍມີແຕ່ຂ້ອຍແຕ່ວ່າຊວນຊູເອົາເຈົ້າຫັ້ນ. ຫູຂີ້ນີ້ ອັນເສດເງິນເສດຜັກເສດຊີ້ນທີ່ເຈົ້າໃຫ້ຫັ້ນ ຂ້ອຍບໍ່ໄດ້ປຶ້ມດອກ. ຕໍ່ໄປນີ້ເຈົ້າບໍ່ຕ້ອງມາຫຍຸ້ງກ່ຽວກັບຄອບຄົວຂ້ອຍ ບໍ່ຕ້ອງມາວົນກັບຜົວຂ້ອຍເດີ. ເອີ ເຈົ້າຈື່ໄວ້ ເຈົ້າຈື່ຄຳນີ້ໄວ້ ແມ່ສ່ຽວເອີຍ. ເອີ ກູລວຍແລ້ວ ກູຊິງໍຫົວແຕກພຸ້ນຕິ. ໄປລໍກໍຜິດໄທບ້ານໄທເມືອງກ່ອນ ຈັ່ງຊິໄປຫາຂຶ້ນເອົາເງິນ. ໂອ້ຍ ຈະແມ່ນຊວຍເດ້ ໄປເອົາເງິນເລກກໍບໍ່ໄດ້ຊ້ຳ. ເຮັດຈັ່ງໃດບັດນີ້ ຊິມີເງິນໄປໃຊ້ໜີ້ເຂົາ? ດາດາ ອອກມາຫາແມ່ແດ່. ແມ່ນຫຍັງແມ່? ໄປເອົາເງິນມາແລ້ວບໍ່? ໄປເອົາແລ້ວ ມັນບໍ່ໄດ້. ອ້າວ ຄືບໍ່ໄດ້ແມ່? ມັນຊິໄດ້ຈັ່ງໃດ? ບິນເລກຫັ້ນ ແຕ່ວິກກ່ອນພຸ້ນ ບໍ່ແມ່ນວິກນີ້. ແມ່ກໍລືມເບິ່ງວັນທີ ມັນແຕ່ງວດກ່ອນພຸ້ນລູກເອີຍ. ອ້າວ ກະຢ່າແຫຼະແມ່. ກະຢ່າຢູ່ ແຕ່ວ່າເງິນຫັ້ນ ແມ່ເອົາໄປຫຼິ້ນໄພ້ໝົດແລ້ວ. ແມ່ຄິດວ່າຊິໄດ້ເງິນເລກ ເດືອນນີ້ຫັ້ນ ເຮົາຊິກິນຫຍັງ? ບໍ່ມີເງິນຄ້າງເຮືອນຈັກດີ້ດຽວນີ້. ຫັ້ນແຫຼະ ແມ່ຫັ້ນຫຼິ້ນແຕ່ໄພ້ ພໍ່ຮູ້ແລ້ວບໍ່ເລື່ອງນີ້ນີ້? ຍັງ ແມ່ບໍ່ກ້າບອກພໍ່ ຢ້ານພໍ່ຮ້າຍ. ວ່າແຕ່ມື້ແລງນີ້ເຮົາຊິກິນຫຍັງແມ່? ພໍ່ກະໂທມາມື້ກີ້ນີ້ວ່າບໍ່ໄດ້ປາ. ໂອ້ຍເນາະ ກໍມີແຕ່ຊິໄປຫາຂໍຂຸດໜໍ່ໄມ້ຢູ່ຂ້າງເຮືອນຂ້າງຊານນີ້ແລ້ວກິນ. ຊິໄປຂໍເຂົາຈັ່ງໃດ? ແມ່ໄປກໍຜິດເຂົາເບິດແຫຼະ. ແມ່ນເດ້ເນາະ ແມ່ຄິດວ່າແມ່ລວຍ ແມ່ໄປລັອກກໍຜິດເຂົາໝົດແຫຼະ. ອັນນັ້ນເດ້ແມ່ ແມ່ກໍໄປຂໍແຍ່ໄຂ່ມົດແດງຢູ່ເຮືອນພໍ່ສ່ຽວຈ່ອຍ ລູກເຫັນຫຼາຍໆ. ບໍ່ໄດ້ດອກລູກ ພໍ່ສ່ຽວຈ່ອຍຫັ້ນ ແມ່ກໍໄປກໍຜິດລາວແລ້ວ. ອ້າວ ພໍ່ສ່ຽວຈ່ອຍລາວດີກັບເຮົາຕະຫຼອດເດ້ ແມ່ຄືໄປກໍຜິດລາວ? ກໍແມ່ຄິດວ່າແມ່ຖືກເລກຫັ້ນແລ້ວ ແມ່ຢ້ານລາວຂໍ ແມ່ກໍເລີຍກໍຜິດລາວ. ແມ່ກໍໂພດ ພໍ່ຈ່ອຍດີບໍ່ດີ ແມ່ກໍໄປກໍຜິດລາວ. ໂອ້ຍ ເຮັດຈັ່ງໃດເດບັດນີ້?